ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເດີ. ມື້ນີ້ເຮົາກໍພາເຂົ້າມາຫຼິ້ນບຸນບ້ານໂນນສຳລານ. ນີ້ເປັນຄັ້ງແລກຂອງຂ້ອຍເນາະ ທີ່ໄດ້ເຂົ້າມາພົບຜູ້ສາວ. ຜູ້ສາວເຕັ້ນພີ່ນ້ອງເອີຍ ມ່ວນໆ ບຸນບ້ານເຮົານີ້ ເຫັນບໍ່ ເຂົາເຈົ້າມ່ວນທາງນັ້ນ ແຫ່ກອງຕຸ້ມ. ບໍ່ແລ້ວເຂົາເຈົ້າຊິໄປພຸ້ນ ພາໄປເບິ່ງ ບັດຕອນເຂົາເຈົ້າຈູດພຸ້ນແຫຼະ. ຕອນນີ້ເຂົາເຈົ້າກຳລັງແຫ່ຢູ່ເນາະ ບັ້ງໄຟເພິ່ນກໍຫຼາຍຢູ່ໃດ໋. ພີ່ນ້ອງ ມ່ວນເພິ່ນເລີຍ. ຕອນນີ້ກຳລັງແບບແດດ ແດດ ກຳລັງຊິທ່ຽງເນາະ. ມີບັ້ງໃຫຍ່ຢູ່ໄດ໋ ບັ້ງໄຟກໍໄດ້. ແດດ ແດດ ແດດ. ກຳລັງແຫ່ບັ້ງໄຟເນາະພີ່ນ້ອງ. ແດດ ແດດ. ບັນຍາກາດກໍແບບຄຶກຄື້ນ ມີແຕ່ໄວລຸ້ນເດ້. ຢາກປາດໂຕ ວັນນີ້ທະລຸບໍ່ ຊິຫາວ່າໃຜເຂົາຕ່ອຍຫົວແລ້ວເນາະ. ໂອ້ ຄັກອີ່ຫຼີ ເອົາມາຄັກ ເອົາມາຄັກ. ຜູ້ສາວສ່ຳນ້ອຍ ມ່ວນຢູ່ເດ້ພີ່ນ້ອງເອີຍ. ມີແຕ່ໄວລຸ້ນເນາະ ໄວລຸ້ນຫຼາຍເຕີບຢູ່ເດ້. ໝູ່ບ້ານກໍບໍ່ໃຫຍ່ປານໃດ ແຕ່ວ່າໄວລຸ້ນຫຼາຍຢູ່. ເອີຍ ເຂົາເຈົ້າປາໂຕເນາະ. ສ່ວນໃຫຍ່ຈະແມ່ນຄົນປາໂຕ. ໃຊ່ ເຂົ້າໄປໄວ້ ເຂົ້າໄປເຕັ້ນນຳລາວຫະ. ເຈົ້າແຫ່ໄປຮອດໃສເດ້? ໂອ້ ພີ່ນ້ອງເອີຍ ກໍປະມານນີ້ແຫຼະພີ່ນ້ອງ. ດຽວຈະໄປຫາເລາະກິນເຂົ້າປຸ້ນກ່ອນ ດຽວຈະມາຖ່າຍໃຫ້ເບິ່ງເນາະ. ບໍ່ຮູ້ວ່າຊິໄດ້ຖ້າບໍ່ ຕອນເພິ່ນຈູດບັ້ງໄຟເນາະພີ່ນ້ອງເນາະ. ຕອນນີ້ເພິ່ນກຳລັງເລີ່ມບໍ່ ຫຼືວ່າຈັ່ງໃດ? ແຕ່ລະຄົນ ດຽວອີກວັນທີ 11 ກໍບ້ານພະຍາງບາດນີ້ເນາະ. ແຕ່ວ່າຕອນນີ້ຂ້ອຍແຫ້ມໆ ດີແຕ່ບໍ່ພາໄວໃສມາເນາະ. ຜູ້ລາວເອ້ນີ້ກໍແບບວ່າບໍ່ຄິດເຖິງໄດ້ເນາະ. ຕອນນີ້ເຂົາກຳລັງແຫ່ເນາະພີ່ນ້ອງ. ໂອ້ ຍອມຮັບວ່າເພິ່ນມັກມ່ວນຂະໜາດໃດເນາະ. ໂອ້ ເອີຍ ຈັກໜ້ອຍເຂົາກໍຈູດແລ້ວນີ້. ຕອນນີ້ເພິ່ນກຳລັງຟ້ອນກອງອີ່ຕຸ້ມເດີພີ່ນ້ອງ. ນີ້ ມີແຕ່ຜູ້ໃຫຍ່ແດ່ເນາະ. ເປັນບ້ານເຮົາກະປະມານນີ້ເນາະພີ່ນ້ອງ. ມ່ວນແບບບ້ານໆເລີຍເດ້. ແລ້ວກໍປ້າເພິ່ນໄປຢູ່ຖຽງນາ ແລ້ວກໍເຂົ້າມານີ້ ຈັກວ່າຫິວນົມຫຼືຈັກລົມ. ໝົດກ່ອນກອງອີຕູ້ເຮົານີ້ ເປັນສ່ວນໄວລຸ້ນໄປ ນີ້ກໍຈະພາໂຕເດີພີ່ນ້ອງເດີ. ຈັກໜ້ອຍເຮົາກໍຊິເມືອ ບ້ານແຫ່ເຂົ້າວັດ. ວ່າຊິມາຫາເລາະກິນເຂົ້າປຸ້ນເຮືອນ ແລ້ວກໍວ່າເຂົ້າປຸ້ນ ວ່າບໍ່ຮູ້ຈັກຄົນຫຼາຍ ບ້ານໃກ້ແຕ່ບໍ່ຮູ້ຈັກຄົນຫຼາຍ ວ່າງ່າຍກໍໄດ້ເນາະ. ອ້າວ ຂີ່ລົດຈັກລົດຖີບມານີ້ ເມືອລະພຸ້ນ ບ້ານເຮົາ. ແຕ່ລະຄົນ ມ່ວນຂະໜາດ ຊ່ວງກຳລັງທ່ຽງກວ່າເດ້ ລະວັງ ລະວັງຫົວຫັກລົງຫັ້ນ. ເດ້ວັດ ນ້ອງ ວັດທີ່ ວັດບ້ານໂນນສຳລານນີ້ ເຮົາເຄີຍມາເຮັດຫໍພະນະ ມາເປັນຜູ້ໃຫຍ່ໃຈບຸນຫັ້ນນະ ໃຫ້ມາ ໃຫ້ເຮົາເປັນສະພານບຸນ ຮ່ວມເຮັດຫໍພະຫັ້ນແຫຼະ. ກໍແລ້ວແລ້ວຫໍພະເນາະ ບໍ່ໄດ້ເຂົ້າໄປເບິ່ງດົນແລ້ວແຫຼະ ຕັ້ງແຕ່ແລ້ວ ຂ້ອຍກໍບໍ່ໄດ້ມາໃກ້ເລີຍ. ເປັນສ່ວນໄວລຸ້ນໄປ ນີ້ກໍຈະພາໂຕເດີພີ່ນ້ອງເດີ. ຈັກໜ້ອຍເຮົາກໍຊິເມືອ ບ້ານແຫ່ເຂົ້າວັດ. ວ່າຊິມາຫາເລາະກິນເຂົ້າປຸ້ນເຮືອນ ແລ້ວກໍວ່າເຂົ້າປຸ້ນ ວ່າບໍ່ຮູ້ຈັກຄົນຫຼາຍ ບ້ານໃກ້ແຕ່ບໍ່ຮູ້ຈັກຄົນຫຼາຍ ວ່າງ່າຍກໍໄດ້ເນາະ. ອ້າວ ຂີ່ລົດຈັກລົດຖີບມານີ້ ເມືອລະພຸ້ນ ບ້ານເຮົາ. ແຕ່ລະຄົນ ມ່ວນຂະໜາດ ຊ່ວງກຳລັງທ່ຽງກວ່າເດ້. ລະວັງ ລະວັງຫົວຫັກລົງຫັ້ນ. ເດ້ວັດ ນ້ອງ ວັດທີ່ ວັດບ້ານໂນນສຳລານນີ້ ເຮົາເຄີຍມາເຮັດຫໍພະນະ ມາເປັນຜູ້ໃຫຍ່ໃຈບຸນຫັ້ນນະ ໃຫ້ມາ ໃຫ້ເຮົາເປັນສະພານບຸນ ຮ່ວມເຮັດຫໍພະຫັ້ນແຫຼະ. ກໍແລ້ວແລ້ວຫໍພະເນາະ ບໍ່ໄດ້ເຂົ້າໄປເບິ່ງດົນແລ້ວແຫຼະ ຕັ້ງແຕ່ແລ້ວ ຂ້ອຍກໍບໍ່ໄດ້ມາໃກ້ເລີຍ. ຕອນນີ້ກໍເຂົ້າມາລວມກັນຢູ່ພາຍໃນວັດແລ້ວເນາະພີ່ນ້ອງ. ມັກສະໄລດົງສະໄລເດີ. ທັງກະລະມັງແຕກເປັນສຽງດົນຕີແລ້ວນະ. ມີແຕ່ໄວລຸ້ນ. 15 ສ່ຳນ້ອງແພວນີ້ແຫຼະ ແຕ່ນ້ອງແພວໄປອີກງານໜຶ່ງເນາະ ນີ້ເນາະ ເພິ່ນໄປມານີ້ ຂ້ອຍນະມານີ້ ເພາະວ່າຢູ່ນີ້ມັນລັດປ່າລັດດົງນະເດ້ ມັນມາມັນໃກ້ນານະ ເວົ້າງ່າຍໆ ກໍບໍ່ໄກຈາກຖຽງນາປານໃດ ຄັນຊິໄປພຸ້ນມັນໄກ ລົດກໍຫຼາຍ ໄປຍາກ. ໝາກສະໄລເດີ ເພາະວ່າຊັ້ນກາງມັນແດດເນາະ. ສົງໄສຕອນຈູດບັ້ງໄຟນີ້ຊິບໍ່ຢູ່ດອກນີ້ ແດດແຮງແຮງ ແຮງແຮງຫຼາຍ ເບິ່ງແຕ່ວ່າຊິເດ້ ໄປຢູ່ຫ້ອງຄານພຸ້ນ. ຕອນເກົາອີ່ຕຸ້ມມ່ວນໆນຳກັນເດີທຸກຄົນ. ໜ້າແຫ້ມແກ້ມໄໝ້ນະ ແດດເປັນແດດເລີຍມື້ນີ້. ມ່ວນເດ້ ບຸນບ້ານເຮົານານໆທີຊິມີບຸນໃຫຍ່ເນາະ. ແຖວຊົນນະບົດເຮົາກໍຖືວ່າບຸນໃຫຍ່ເຕີບຢູ່ເດ້. ແດດກໍຕ້ອງທົນນະ. ຮອດຕັ້ງແຕ່ຫົວບ້ານ ທາງບ້ານ ເຂົ້າມາໃນວັດອີກເນາະ ເພື່ອໄດ້ໄຂ່ຍໍ. ເວົ້າອັນນີ້ແລ້ວນີ້ ຖາມວ່າລາວເມື່ອຍຢູ່ບໍ່? ຕອນນີ້ໝູ່ເຮົາກໍເພິ່ນໄປສ່ຽມຊີເນາະພີ່ນ້ອງ ໄປໝູ່ບຸນຫັ້ນແຫຼະ. ຂ້ອຍກໍໝູ່ໄປ 50,000 ກີບ ແລ້ວກໍໝູ່ເພິ່ນກໍໝູ່ໄປບໍ່ຮູ້ເທົ່າໃດເນາະ ແລ້ວກໍສ່ຽມຊີນຳເນາະ ກໍໄດ້ກັນທີ 12. ບາດນີ້ເວລາເຮົາເຈົ້າລາມ ເທົ່າໃດເຮີ້ຍ? ຮອດບ້ານ ເຈັດ ໃຈທາງເພິ່ນວ່າ ດີຫຼືບໍ່ດີນີ້? ຈັກຄຳວ່າ ກໍດີຢູ່ເວີຍ ຄົນດີຊິຢູ່ຊ່ອຍ. ອັນນີ້ ເຈົ້າບໍ່ອ່ານດອກ ສັກຊາວເອຫາ ກໍບໍ່ຮູ້ເດ້ ຍັງອີກຮອບໜຶ່ງເດີ ຍັງຮອບໜຶ່ງເດີ ອີກຮອບໜຶ່ງ. ເບິ່ງຄົນຟ້ອນໄປກ່ອນເດີພີ່ນ້ອງເດີ. ບັ້ງໄຟນີ້ຍັງບໍ່ໄດ້ໃຫ້ເບິ່ງເດີ ບັ້ງໄຟນີ້ເດີ ຍັງເມືອກ່ອນ. ແມ່ເຖົ້າ ແມ່ເຖົ້າຫອມ ແມ່ເຖົ້າຫອມນີ້ ເສື້ອສີຂຽວຟ້ານີ້ແມ່ນຫອມເດ້ນີ້ ແວ່ນຕາພີ່ນ້ອງ ບໍ່ທຳມະດາເດ້. ຈັກລົບ ໃຫ້ບັ້ງໄຟ ຜູ້ຍ້ອນລະຍ້ອນແມ. ສາວແພງກໍມາແລ້ວທຸກຄົນ. ແມ່ ພີ່ນ້ອງໂຄສະນາຊ່ອຍເນາະ ເນື້ອໄມ້ເຫກໄມ້ຫຍັງ ໂຄສະນາຊ່ອຍກັນ ເພິ່ນວ່າ. ສ້າງບຸນສ້າງກຸສົນ ບ້ານໃກ້ຊິດ ເພິ່ນວ່າ ບໍ່ໄດ້ເບິ່ງບໍ່? ຮ່ວມຊາດຕັກບາດຮ່ວມກັນເດີພີ່ນ້ອງເດີ ເພິ່ນວ່າ ຄຳວ່າບຸນບຸນນີ້ບໍ່ມີໃຜແຈກໃຫ້ ເພິ່ນວ່າ ແຈກກັນໄວ້ໃຫ້ ບໍ່ ບໍ່ໄດ້ເອົາມາ ຢູ່ຖຽງນາ ເຮົາກິນເຂົ້າ ເຮົາກິນເຮົາກໍອີ່ມ ບໍ່ໄປໄວ້ອື່ນທ້ອງ ເຂົາພຸ້ນບໍ່ກິນດອກ ພີ່ນ້ອງເອີຍ ເພິ່ນວ່າ ຜົນທ່ານສ້າງອານິສົງອາຍຸ ຫຍັງເດ້ບາດນີ້ ໂອ້ ເວິ່ນໆ ທາງໜ້າພີ່ນ້ອງ ໂອ້ ເງົາ ຜູ້ສາວເຕັ້ນພີ່ນ້ອງເອີຍ ຜູ້ໃຫຍ່ກໍໄມ່ຂຶ້ນມາເທື່ອເດີ ເຂົາຂາດເອົາໄປ ລົດເຄື່ອງສຽງ ລົດດົນຕີພີ່ນ້ອງເອີຍ ຜູ້ສາວສ່ຳນ້ອຍ ຜູ້ສາວສ່ຳນ້ອຍ ກຳລັງດື້ສ່ຳນີ້ ຄືນ້ອງແພວນີ້ດື້. ໂອ້ ພີ່ນ້ອງ ຫ້າງບັ້ງໄຟ ເບິ່ງຄົນ ບັ້ງໄຟເຕັມຢູ່ ເບິ່ງເດັກນ້ອຍ. ດຽວເບິ່ງບັ້ງໄຟຈັກບັ້ງສອງບັ້ງກໍເມືອແລ້ວ ເອົາ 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 ເຫັນບໍ່? ບັ້ງໄຟສັດເຂົ້າມາໃສ່ຫົວຄົນຢູ່ໃນວັດແລ້ວບັດນີ້. ນັ້ນ ແຕກກຸ້ມແລ້ວໜີ ເຫັນບໍ່? ຖ້າເບິ່ງຜູ້ສາວສ່ຳນ້ອຍຈູດບັ້ງໄຟພີ່ນ້ອງ. ໃຊ້ບັ້ງໄຟເຫັນຂຶ້ນຫ້າງຈັກເທື່ອ. ບໍ່ຕ້ອງເບິ່ງດອກມື້ນີ້ຫະ ບັ້ງໄຟຫະ ເບິ່ງໜ້າຜູ້ສາວສ່ຳນ້ອຍຜ່ານໄປຜ່ານມານີ້ກໍພໍ. ຕອນນີ້ກໍບໍ່ໄດ້ເບິ່ງບັ້ງໄຟດອກພີ່ນ້ອງເອີຍ ເພື່ອເຂົາຊິຈູດເນາະ ຢ້ານລູກຢ້ານເຕົ້າໄຫ້ກ່ອນ. ຜູ້ໜຶ່ງພັດໄປເມືອໂຮງ ຜູ້ໜຶ່ງຖູໄປເມືອ ເລາະເບິ່ງງານບຸນກ່ອນ. ຂະໜາດມັນເປັນຄວາມບໍ່ງາມເດີ ແມ່ອອກເຮົາເດີ ເປັນຄວາມບໍ່ງາມ ເຮັດຈັ່ງໃດ ໃຫ້ເຮົາສາມັກຄີກັນ ເຮົາຄວາມມັນດຽວມັນຈັ່ງແລ້ວເນາະ ບໍ່ໃຫ້ເຮົາຜູ້ໜຶ່ງເວົ້າໄປທາງໜຶ່ງ ຂອງຂາຍກໍຫຼາຍພໍສົມຄວນຢູ່ເນາະ. ເຖົ້າແກ່ໃນວົງເຮົາຄືກັນ ອັນນີ້ບໍ່ແມ່ນສັ່ງສອນໃດ ບໍ່ແມ່ນເດັກນ້ອຍເວົ້າຜູ້ໃຫຍ່. ໂອເຄເດີພີ່ນ້ອງ ຄລິບນີ້ກໍບໍ່ມີຫຍັງຫຼາຍ ຢ່າລືມກົດໄລ ກົດແຊ ກົດຕິດຕາມ ກົດສັ່ນກະດິ່ງໃຫ້ແດ່ເດີ ເພື່ອຊິບໍ່ພາດຄລິບໃໝ່ໆຈາກຊ່ອງເຮົາເນາະ. ພົບກັນຄລິບໜ້າ ສຳລັບຄລິບນີ້ກໍສະບາຍດີ ສະຫວັດດີໄປແລ້ວພີ່ນ້ອງ.